ບາຍດີທຸກຄົນ ມື້ນີ້ເຮົາຊິພາໄປກ້ອຍກະປອມ ກະໄດ້ໄວ້ ໄປ ເອົາໄປ ຕອນນີ້ເຮົາກະຄືຊິເອົາກະປອມໄປປີ້ງກ່ອນເນາະ ເອົາໄປຄີບກ່ອນ ເອົາໄດ້ຄີບໄປ ຄີບໄປກ້ອຍກະປອມພີ່ນ້ອງ ອ້າວ ນີ້ກະຫຼານສາວ ເອົາມາເດີເນາະ ນີ້ເນາະ ນີ້ເນາະ ຕາເອ ໄປກ້ອຍກະປອມເນາະນາງເນາະ ໄປ ປອມເນາະ ຢູ່ໃນກອງນີ້ເນາະ ເຊິ່ງເຮົາໄດ້ມາແຕ່ໃສກະຄື ຄຸນພໍ່ເນາະ ເພິ່ນໄປໄຕ່ມື້ຄືນນີ້ ແລ້ວກະໄດ້ມາຫຼາຍໂຕ ແລ້ວເຮົາກະຊິໄປເຮັດກ້ອຍກະປອມເນາະ. ນີ້ກະຄືເອົາກະປອມອອກຈາກຄອງໄປເນາະ. ຍັງໃສ່ຢູ່ ໃສ່ ມັນຍັງຫຼາຍ ປອມ ນີ້ເນາະ ກະປອມຂອງເຮົາ ເອີຍ ພໍລາວໄປໄຕ່ຄືນນີ້ ພໍແດດມັນຊິອອກ. ໄປລຸກ ມີ ຮ້ອນ ເອົ້າ ປອມ ໂອ້ຍ ກະປອມ ເປົ່າໜ້ານະ ແລ້ວເດ້ເນາະ ນີ້ກະຄືໜ້າຕາ ຮ້ອນໆ ກະປອມມັນເອົາສຸກແລ້ວ ເບິ່ງ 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 ສຸກແລ້ວ ກະປອມຂອງເຮົາ ເອົາໄປຕຽມ ເອົາໄປຟັກເນາະ ບັດນີ້ເນາະ ແລ້ວໄປເກັບໝາກມ່ວງ ເກັບໝາກມ່ວງມາໃສ່ກ້ອຍກະປອມເນາະນາງເນາະ ເກັບໝາກມ່ວງຢູ່ໃນກົກມາໃສ່ກ້ອຍກະປອມ. ນີ້ກະຄືໝາກ ກົກໝາກ ໝາກອັນນີ້ ມັນຫຍັງຫວາ ໝາກຊົມພູ ໝາກຊົມພູຂອງເຮົາ ພີ່ຈິງກ່ອນ ມັນນອນຢູ່ທາງໃນ ມາ ໂອເຄເນາະ ໝາກມ່ວງເຮົາກະໄດ້ແລ້ວ ໄປເກັບຜັກຕໍ່ບັດນີ້ ໄປ ເກັບຜັກ ເກັບຜັກ. ອຶບ ຜັກໃນສວນເຮົາເນາະ. ສວນຜັກ. ແນວເກັບຫຍັງດອກ ເກັບຜັກ ແຕ່ວ່າເກັບໝາກມ່ວງ ອັນນີ້ກະລອກເຫັນ ເຫັນແວ່ນຕົກທາງຫຼັງ ງາມມາກ ຂະໜາດເກັບ ສວຍງາມເນາະ ສວຍງາມມາກເລີຍ ເກັບໃສ່ກ້ອຍກະປອມ. ໄປພໍແລ້ວ ໄດ້ສົ່ງ ໄດ້ແລ້ວ ໄປ ສ່ຳນີ້ພໍແລ້ວ ໄປເກັບຜັກເຫັດກ່ອນ ໄປປ່າເຮົາເດ້ ມາຜັກອັນນີ້ນຳ ຜັກບົວນຳ ໄປເກັບບົວນຳ ໄປທາງຫັ້ນທີ່ວ່າໄປເກັບຜັກຫອມປ້ອມເລີຍ ອີ່ແມ່ລະບາດໃສ່ຜັກຫອມປ້ອມນະ. ແມ່ເອົາກະປຸ້ນມາ ຈັ່ງໄດ້ໄປກິນກະປຸ້ນເນາະ. ຢາກຢູ່ດີ ມື້ອື່ນກະບຸນແລ້ວ ນ້ອງສາວບອກເພິ່ນ ແລ້ວກະຕາເຮົາ ນ້ອງສາວບອກເຮົາໄປ ໄປເກັບ ເກັບຜັກຕໍ່ ພີ່ ທາງນີ້ ເອົາ ຍ່າງອອກເລີຍ ເພາະວ່າ ອ້າວ ບໍ່ມີທາງໄປ ບໍ່ໄດ້ໃສ່ເກີບ. ດູແລ້ວ ຕົວນັ້ນກະມີນະ ເດັດເອົາຈຳ ພີ່ຈຳ ບໍ່ຕ້ອງເອົາຕົວຍໍ ກາດມັນແກ່ ເຮົາຜັກອີ່ຫຍັງ ເຮົາກະເອົາຕົວໃບນະ ຮະ ຜັກອີ່ຫຍັງ ຜັກຕົວໃດກະໄມ່ຮູ້ ມາແລ້ວອະ ຜັກອີ່ຫຍັງ ຜັກຄະນ້າ ນີ້ກະຄືກ້ອຍກະປອມຂອງເຮົາເນາະ ແດດແລ້ວ. ໜ້າຕາຂອງກ້ອຍກະປອມ ຢຸດ ຊີມກ່ອນ. ຈະໃສ່ ເອົາລະ ເອົາລະ ຜັກໃສ່ທາງນີ້ ມືດເລີຍເນາະ. ເຫັນບໍ່ ຜູ້ສາວງາມ ແຊບ ໂອ້ຍ ຂຶ້ນໄດ້ເບິ່ງ.